ສາວນ້ຳ ອ້າຍຊິກັບກ່ອນເດີ. ໂດຍ. ຂອບໃຈສຳລັບອາຫານແຊບໆ ຕົ້ມໄກ່ກັບເຂົ້າແຊບໆ. ແຊບສ່ຳໃຈນ້ອງນ້ຳ. ຖືກແລ້ວກໍຄຸບກ້ອງ ອຶ້ງເລີຍວ່າຊັ້ນ. ເອົ້າ ພີ່ນ້ອງ ມາ ມາ ພີ່ນ້ອງມາ. ຕົ້ມໄກ່ໃສ່ ຄືບໍ່ເຫັນ ຕົ້ມໄກ່ໃສ່ໝໍ້. ບໍ່ເຫັນ. ຮະ? ບໍ່ເຫັນກໍເຫັນນີ້ລະ. ເອົາເຖາະ. ຄ່ຳຄືນກາງຄືນ. ຂໍໂທດຂໍອະໄພເດີ. ນ້ອງຈະບໍ່ກິນບໍ່? ກໍເອົາຕອນເດີພີ່ນ້ອງ. ເອົາຕອນ ເອົາຕອນໃຫຍ່ນັ້ນລະ. ຕອນເນາະ. ສະບາຍດີ FC ຝັ່ງລາວຝັ່ງໄທຄືເກົ່າເນາະພີ່ນ້ອງເນາະ. ຍິນດີຕ້ອນຮັບ FC ເຂົ້າສູ່ຊ່ອງບ່າວຜູ້ໄທຄືເກົ່າລະພີ່ນ້ອງເນາະ. ຄລິບນີ້ກໍຕໍ່ຈາກນ້ອງນ້ຳເພິ່ນໄປຫາຜັກນ້ຳເນາະພີ່ນ້ອງ. ແຕ່ວ່າຕອນນີ້ເນາະ ນ້ອງນ້ຳເພິ່ນຊິເຮັດກິນເນາະ ຄົວກິນໃຫ້ທີມງານກິນເນາະພີ່ນ້ອງ. ບໍ່ຮູ້ວ່ານ້ອງເພິ່ນເຮັດຫຍັງເນາະພີ່ນ້ອງ. ໄປຕິດຕາມນຳກັນວ່ານ້ອງເພິ່ນຊິເຮັດຫຍັງກິນເນາະພີ່ນ້ອງເນາະ. ແຕ່ຕອນນີ້ເຫັນນ້ອງເພິ່ນດັງໄຟແລ້ວ ຕິດໄຟໄວ້ແລ້ວພີ່ນ້ອງ. ນີ້ເນາະ ອັນນີ້ກໍເປັນເຮືອນຄົວຂອງນ້ອງເນາະ. ນີ້ສາວນ້ຳ. ສະບາຍດີນ້ອງນ້ຳ. ສະບາຍດີ. ເຮັດຫຍັງກິນນີ້? ລວກຜັກ. ຊິລວກຜັກເນາະ? ແມ່ນ. ໂອ້ ນ້ອງເພິ່ນຊິລວກຜັກພີ່ນ້ອງ. ລໍລຸ້ນນຳກັນພີ່ນ້ອງເອີຍ ນ້ອງຊິເຮັດແຊບບໍ່? ແຊບກໍກິນແຫຼະ. ບໍ່ ໂອ້ ບໍ່ແຊບກໍແຊບແຫຼະກິນ. ແຊບກໍສ່ຳຜັກ. ສີມືນ້ອງເຮັດນີ້ແຊບ. ມາເບິ່ງນຳກັນພີ່ນ້ອງເອີຍ ນ້ອງນ້ຳເພິ່ນເຮັດກິນ ເຮືອນຄົວ. ນ້ອງຢູ່ນີ້ ຢູ່ເຮືອນນີ້ ຢູ່ສອງຄົນບໍ່? ຢູ່ກັບນ້ອງບໍ່? ຢູ່ສອງຄົນ. ຢູ່ສອງຄົນ ຍັງໂສດຄືເກົ່າບໍ່? ໂສດຄືເກົ່າແຫຼະ. ໂສດຄືເກົ່າ ກວ່າເກົ່າອີກ. ໂສດກວ່າເກົ່າເລີຍ. ຖ້າເອົາຜົວ 2029. ຖ້າເອົາຜົວ 2029 ອີ່ຫຼີເນາະ. FC ທ່ານໃດສົນໃຈກໍຈີບໄດ້ເນາະພີ່ນ້ອງເນາະ. ຝັ່ງລາວຝັ່ງໄທທັກໄດ້ເນາະພີ່ນ້ອງ. ນ້ອງເພິ່ນຢູ່ສອງຄົນຢູ່ໃນເຮືອນນີ້ແຫຼະ ເຮືອນເພິ່ນນີ້ ຢູ່ສອງຄົນນີ້ ໃຜຫາກິນແນວໃດນ້ອງ? ຫາກິນແນວໃດ? ຊື້ເອົາບໍ່ແຕ່ລະມື້? ບໍ່ໄດ້ຊື້ແຫຼະ ຫາແນວກິນແຫຼະ. ຫາເອົາບໍ່? ຫາຜັກ ຫາໜໍ່ໄມ້. ຫາຜັກ ໄປ ຊ້ອນປາ. ຊ້ອນປາຢູ່ໃສ? ຢູ່ເຊ? ຢູ່ໜອງພຸ້ນແຫຼະ. ຢູ່ຫ້ວຍ ຢູ່ໜອງ. ຢູ່ໜອງ. ຢູ່ສອງຄົນເນາະ ບໍ່ໄດ້ຢູ່ນຳພໍ່ແມ່ເນາະ. ເອົາ ນ້ອງສາວມາຢູ່ນຳເນາະ. ນ້ອງສາວນ້ອງບໍ່ມາຢູ່ນຳ? ນ້ອງສາວ. ສາວພອຍຮະ. ເພິ່ນວ່າຢູ່ສອງຄົນເນາະ. ເຂົ້ານ້ຳກະ ເຂົ້າກະຊື້ເອົາເດ້ເນາະ. ຊື້ເອົາແຫຼະ. ຄິດວ່າພໍ່ແມ່ປັນໃຫ້ ແມ່ເຮັດໄຮ່ເຮັດ. ລາວກໍບໍ່ໄດ້ເຮັດໄຮ່ ນ້ອງພັດຫຼາຍອີກ. ອໍ ມີແຕ່ຊື້ເອົາເນາະ ພີ່ນ້ອງ. ຢູ່ສອງຄົນເນາະ ຢູ່ໃນເຮືອນຫຼັງນີ້ລະພີ່ນ້ອງເອີຍ. ກາງຄືນຜູ້ບ່າວມາຫຼິ້ນຕະຫຼອດເລີຍເນາະ. ບໍ່ມີນະ. ບໍ່ມີບໍ່? ແມ່ນ. ວ່າບໍ່? ຄົນງາມໆນີ້ບໍ່ມີອີກ. ມີແຕ່ນອນ. ມີແຕ່ນອນແຕ່ລະມື້. ມີແຕ່ນອນ ມີແຕ່ໝູ່ມາຫຼິ້ນ. ພີ່ນ້ອງ ມາເບິ່ງນ້ອງເພິ່ນຊິເຮັດກິນຫຍັງພີ່ນ້ອງເນາະ. ໄປຕິດຕາມນຳກັນຈັກໜ້ອຍເນາະພີ່ນ້ອງ. ທີມງານແຕ່ລະຄົນກໍນັ່ງຖ້າເນາະ ວ່າຖ້ານ້ອງນ້ຳເພິ່ນເຮັດ ແຕ່ງກິນຢູ່ພີ່ນ້ອງເອີຍ. ບາງຄົນກໍນອນຢູ່ພຸ້ນ ຫິວນອນເນາະ ເພິ່ນເມື່ອຍໄປຖ່າຍຄລິບກໍນອນພີ່ນ້ອງ. ທີມງານເພິ່ນກໍນັ່ງຖ້າ ນອນຖ້າເນາະພີ່ນ້ອງເອີຍ ນັ່ງຖ້ານອນຖ້າກິນພີ່ນ້ອງເອີຍ. ສີມືຂອງນ້ອງນ້ຳ ຈັກແຊບຫຼືບໍ່ແຊບ ລໍລຸ້ນໄປນຳກັນພີ່ນ້ອງ. ຕ້ອງແຊບແນ່ນອນ ນ້ອງເພິ່ນເຮັດນະ. ພີ່ນ້ອງ ສາວນ້ຳເພິ່ນຕົ້ມໄກ່ພີ່ນ້ອງ. ເພິ່ນວ່າຊິຕົ້ມໄກ່ສູ່ທີມງານກິນພີ່ນ້ອງເອີຍ. ຕົ້ມ ເບິ່ງເພິ່ນຊິຕົ້ມພີ່ນ້ອງເອີຍ. ສີມືຂອງນ້ອງນ້ຳ. ເມື່ອຍນະຈານ. ເມື່ອຍແຮງເນາະ. ຜັກນ້ຳກໍຫຼາຍໆ ພີ່ນ້ອງ. ຜັກນ້ຳເພິ່ນໄປຫາເນາະ ບັກໃຫຍ່. ໄປຫາຜັກນ້ຳ ມາແຕ່ຫາຜັກນ້ຳກະເພິ່ນຕົ້ມໄກ່ນີ້. ພິ່ນວ່າຫິວ ເພິ່ນວ່າຢາກໄກ່ ເພິ່ນ. ແຊບ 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 ເບິ່ງຊິມື. ຄວາມໝາຍຄືລາວເປັນລູກຄ້າ ຕອນນີ້ເຂົ້າຮ້ານເຈົ້າ. ຕອນນີ້ຍັງບໍ່ຮູ້ວ່າ ນ້ອງວ່າ ຈັກຊິເຮັດ ຢາກກິນແບບໃດເພິ່ນວ່າ. ສີມືຂອງນ້ອງນ້ຳເພິ່ນວ່າ ເພິ່ນຈະ ທີມງານຈະກິນແບບໃດ ເພິ່ນຊິຈັດໃຫ້ເພິ່ນວ່າ. ກິນແບບໃດຈ້ະ? ກິນແບບນີ້ເດ້. ຕັ້ງແຕ່ເຮົາໄປ ບໍ່ໄດ້ໄປຫາຕິ ເຈົ້ານະ ໄປດຽວ ໄປຫາເຂົາ ໄປເນາະ. ນ້ອງຮູ້ບໍ່ ຢາກໃຫ້ມັນແຊບ ສະໜາມ? ຮະ? ນ້ອງຮູ້ບໍ່ ຢາກໃຫ້ມັນແຊບ ເຮັດແນວໃດ? ຈັກ. ຮະ? ບໍ່ຮູ້. ຮູ້ແຫຼະ ເພິ່ນຄິດ. ບໍ່ຮູ້ວ່າຢາກໃຫ້ມັນແຊບ ເຮັດແບບໃດ? ເຈົ້າ. ໃສ່ ຢາກໃຫ້ມັນແຊບ ໃສ່ໃຈນຳ. ໃສ່ໃຈຂ້ອຍກໍໄດ້ ໃຫ້ມັນນົວ. ໃສ່ໃຈນຳຈັ່ງແຊບ. ລໍຖ້າກິນ ນ້ອງເພິ່ນວ່າຊິຕົ້ມໄກ່ໃຫ້ກິນ. ທີມງານກິນສົ້ມຖ້າພີ່ນ້ອງ ກິນສົ້ມຖ້ານ້ອງນາ. ນີ້ FC ເອີ້ນວ່າໝາກຫຍັງເນາະ? ໝາກເກາະວ່ານີ້ພີ່ນ້ອງ ຫຼືໝາກແງວ. ແຕ່ລະບ້ານເອີ້ນບໍ່ຄືກັນເດ້ພີ່ນ້ອງ. ເອີ້ນບໍ່ຄືກັນເນາະ. ແມ່ນ. ທີມງານກິນຖ້າ ສາວນ້ຳເພິ່ນຍັງຄົວອາຫານຢູ່ພີ່ນ້ອງເອີຍ ຢູ່ເຮືອນຄົວເນາະ. ກິນໝາກແງວຖ້າ. ມາເດີ ມາເດີພີ່ນ້ອງເດີ ກິນສົ້ມກັນ. ທີມງານຊ່ວຍມາແລ້ວ ຍາກເລີຍເນາະນ້ອງເນາະ ມີແຕ່ວຽກຕະຫຼອດເນາະ. ບໍ່ເປັນຫຍັງ. ບໍ່ເປັນຫຍັງ. ແມ່ນ. ດີໃຈນຳແຫຼະ ທີ່ເຈົ້າມາຫຼິ້ນຢູ່ເຮືອນຂ້ອຍ. ດີໃຈບໍ່ເພິ່ນມາ? ວ່າດີໃຈອີກ ທີມງານມານີ້. ດີໃຈ. ບໍ່ເມື່ອຍຕິ? ບໍ່. ບໍ່ເມື່ອຍ. ນ້ອງວ່າບໍ່ເມື່ອຍນະພີ່ນ້ອງ. ຊິສຸກແລ້ວບໍ່ຕົ້ມໄກ່? ຍັງ. ຍັງບໍ່ສຸກຊ້ຳ. ຖ້າສຸກກ່ອນ. ພີ່ນ້ອງເພິ່ນຍັງຕົ້ມໄກ່ພີ່ນ້ອງເອີຍ ຍັງບໍ່ສຸກຊ້ຳເນາະ. ນ້ອງກໍໄດ້ພັດລົມແລ້ວພີ່ນ້ອງເອີຍ. ຊ່ວງບ່າວຜູ້ໄທມາ ຕອນນັ້ນຍັງບໍ່ໄດ້ພັດລົມເນາະ. ສົງໄສ FC ທາງໃດເນາະ ຊື້ໃຫ້ຫຼືຊື້ເອງ? ທີມງານນັ່ງກິນສົ້ມພີ່ນ້ອງ. ຕຳຫຍັງນ້ອງ? ຕຳແຈ່ວ. ແຈ່ວຈ້ຳໄກ່ແມ່ນບໍ່? ຫຼືໃສ່ຕົ້ມບໍ່? ເຮັດແຈ່ວຕິ? ແຈ່ວຈ້ຳເນາະ. ແມ່ນ. ໂອ້ ຖ້າກິນລອງເບິ່ງສີມືຂອງສາວນານ ສາວນ້ຳ. ໃຜ? ຮະ? ລາວເຮັດຫຍັງ? ລາວມາເຮັດຫຍັງ? ລາວມາຫຼິ້ນແຫຼະ ຕະຫຼອດ ລາວມາຫຼິ້ນ. ຢູ່ບ້ານນ້ອງບໍ່? ແມ່ນ. ຢາກບອກແມ່ມຶງອະໄລນ້ອງ ມອງໜ້າມອງໂມໂຫ ສຸກເຕີຍຊິສັບ ເຈັບແທ້ເລີຍ ໂມໂຫ ກຽດໂທ ໃຊ່ ໜ້າຈະສຸກມັ້ງ. ດົນໆ ກັນຕິ. ຕົ້ມເປື່ອຍ. ສຸກແລ້ວເນາະ. ນ້ອງອີໃສ່ພາໝໍ້. ໂອ້ຍ ຈົກປາເນາະ. ແມ່ນ ບໍ່ແມ່ນລຳນັ້ນບໍ່? ຮະ? ລຳບໍ່? ຕອນນີ້ນ້ອງນານ ນ້ຳເພິ່ນຕຳແຈ່ວແລ້ວ. ຈູບໍ່ໃຫ້ ດຽວຈາດເອົາອີກ ລາວຊິຊົດນະ. ສະດາວ. ໄປກິນແຈ່ວຮ້ອນແລ້ວກໍບໍ່ໄດ້ກິນເຂົ້າເລີຍ. ມາແລ້ວກໍເລີຍຫິວເຂົ້າ. ຈ້າ ບໍ່ໄດ້ກິນເລີຍມື້ຄືນ ບໍ່ໄດ້ກິນເຂົ້າເລີຍ ກິນອັນນັ້ນກັບຕອນເຊົ້າໄປກິນເຂົ້າ ກິນລາບຢູ່ຊາຍແດນ. ເຈົ້ານະ? ໂອ້ຍ ເກັ່ງແທ້. ໄປຊາຍແດນນີ້ໃນມື້ເຊົ້ານີ້. ຂ້ອຍລະກໍຍອມແຫຼະ. ໂອ້ ສຸກເລີຍພີ່ນ້ອງ. ສຸກຮຽບຮ້ອຍ. ສຸກເອົາກິນເຂົ້າ. ຫຶ? ຢາກເຂົ້າແລ້ວບໍ່? ຍັງບໍ່ຢາກນະ ກິນສົ້ມນະ. ກິນສົ້ມ ອີ່ມກິນສົ້ມນະ ມາເຮືອນສາວນ້ຳກິນສົ້ມ. ກິນສົ້ມແຊບ. ເຈັບທ້ອງຕະຫຼອດ. ແຈກໂຕະຊັ້ນ ເອີ ໂຕະຊັ້ນ. ທີມງານວ່າຊິຄົວກິນເນາະພີ່ນ້ອງ. ກະກະ. ຈະມວຍ. ຊິລວກຜັກບໍ່? ຊິລວກຜັກບໍ່ເຈົ້າ? ໂອ້ ກິນລວກຜັກ. ບໍ່ໂປ້ຍເພິ່ນຊິຈິກ ປົກມາ ຈິກດ້ວຍ. ປົກມາ ປົກມາ ຈວດ. ຮະ ໄດ້ຢວດແລ້ວກູກໍເຕະ. ຈິກດ້ວຍ. ເຕະ. ສຸກແລ້ວເນາະອາຈານເນາະ. ຄືຊິສຸກຕິ ເອົາບ່ວງ ແລ້ວມັນ ເຫຼືອແຕ່ສຸກແລ້ວ ບໍ່ວ່າຍັງບໍ່ສຸກຢູ່. ບໍ່ສຸກ ເອົາສຸກ. ລາໄດ້ບໍ່? ຮະ ເບິ່ງກໍວ່າໄດ້. ໂອ້ ໄກ່ ໄກ່ຫວຽດເນາະ. ໄກ່ເຮົາເລີຍນະ. ໄກ່ເຮົາ ເຮົາຊື້ແລ້ວເນາະ. ແມ່ນຄວາມຢູ່. ໄກ່ຫວຽດ ໄກ່ຫວຽດມັນຍັງຢູ່ຫັ້ນ. ອັນນີ້ໄກ່ເຮົາເດີພີ່ນ້ອງ. ໃສ່ ໃສ່ວະ ອັນນີ້ບໍ່? ຖ້ວຍເນາະ. ທີມງານເພິ່ນກຳລັງ ຮະ ແຕ່ງຢູ່ຄົວກິນຢູ່ພີ່ນ້ອງເອີຍ. ສ່ວນສາວນ້ຳກໍລວກຜັກນ້ຳ. ລວກຜັກ ສາວນ້ຳລວກຜັກນ້ຳ. ສາວນ້ຳລວກຜັກນ້ຳ ແລ້ວກໍກິນຜັກນ້ຳອີກ. ນ້ຳໃຈປູດນະ. ສາວນ້ຳກິນຜັກນ້ຳ. ກິນບໍ່ອາຈານ? ຫຶ? ຄັນບໍ່ກິນແລ້ວສຸເຈົ້າເອົາເມືອເດີ. ບໍ່ ເຂົາບອກ ກິນ. ບໍ່ກິນກໍບໍ່ຕົ້ມນະ ເຈົ້າໄວ້ກິນກໍໄດ້ນະ. ໂອ້ຍ ເອົາໄວ້ຫຍັງ ຂ້ອຍບໍ່ໄດ້ກິນດອກ ສອງຄົນຂ້ອຍບໍ່ໄດ້ກິນ ກິນແບບນີ້ເດ້ ບາງເທື່ອກໍລວກ. ເຈົ້າບໍ່ກິນ ເວົ້າໄປ. ກິນແບບກິນບໍ່ໄດ້ຫຼາຍນະ ຢູ່ສອງຄົນເຮັດກິນຫຍັງກໍບໍ່ແຊບ. ກິນນຳທີມງານນີ້ແຊບມື້ນີ້. ກິນບໍ່ຫຼາຍ. ກິນຫຼາຍໆດອກ ຢູ່ຫຼາຍຄົນໃຫ້ແດ່. ຢູ່ສອງຄົນນີ້ກິນບໍ່ແຊບບໍ່? ແມ່ນ. ກິນຫຍັງກໍບໍ່ແຊບ. ແລ້ວເອົາຜົວໄວ້ໃຫ້ຢູ່ນຳ. ບໍ່ມີ ເກີດຊາດໜ້າພຸ້ນແຫຼະມີຜົວຄືເຂົາ. ວ້າວ ເກີດຊາດໜ້າ ຊາດໜ້າມັນເປັນຄົນໃໝ່ແລ້ວ. ໂອ້ ຜັກນ້ຳຫຼາຍເດ ຕ້ອງເປັນສີລວກ. ເຈົ້າກໍ ຜັກນ້ຳ ຫາຜູ້ບ່າວໃຫ້ລາວ. ຕໍ່ໃຫ້ແຫຼະ. ເອົາຜູ້ບ່າວຝັ່ງໄທເດີ ບ່າວຝັ່ງໄທ ບ່າວຝັ່ງໄທຈິງໃຈ. ເອົາບ່າວໄທໂລດ ບໍ່ຕ້ອງຝັ່ງໄທ. ບ່າວໄທນີ້ເຮົາບໍ່ ບ່າວໄທ ບໍ່ຕ້ອງນະ ບ່າວໄທກໍເອົາບໍ່? ໄດ້ກໍໄດ້ເບິດ ບ່າວໄທບ່າວຫຍັງກໍເອົາ. ເອົາເບິດເນາະ. ເອີ ບໍ່ເຫຼືອເລີຍ. ເອີ ພີ່ນ້ອງ ຖ້ານ້ອງເພິ່ນລວກຜັກກ່ອນເນາະພີ່ນ້ອງເນາະ ແລ້ວກະທີມງານເຮົາ ຄົວໄກ່ພີ່ນ້ອງ ກ້ອນໄກ່ເປັນຕອນເພື່ອຊິສູ່ທີມງານກິນພີ່ນ້ອງ. ກໍພີ່ນ້ອງ ສາວນ້ຳເຮັດຮຽບຮ້ອຍແລ້ວພີ່ນ້ອງ ມີໜໍ່ມີຫຍັງເນາະ. ອາຫານມີແຕ່ແນວແຊບໆ ສາວນ້ຳເຮັດ. ເຮັດຍັງບໍ່ທັນແລ້ວຊັ້ນພີ່ນ້ອງ ມີຜັກນ້ຳພ້ອມ. ກິນໝົດແລ້ວອາຈານ ກິນບໍ່ໝົດຊິບໍ່ເມືອເດ້. ຄືອາຫານຫຼາຍແທ້. ຫຼາຍແລ້ວໄປຫາ. ບໍ່ເນາະ ອາຫານຄືຫຼາຍອີ່ຫຼີພີ່ນ້ອງເອີຍເນາະ. ນ້ອງເພິ່ນກຳລັງແຕ່ງໃຫ້ທີມງານກິນເນາະ. ທຳມະຊາດ. ໃຜໄດ້ເປັນເມຍ FC ຖ້າໄດ້ເປັນເມຍນີ້ກໍຖືວ່າໂຊກດີເລີຍພີ່ນ້ອງເອີຍ. ເຮັດກິນເປັນນີ້ຖືວ່າຜ່ານແລ້ວ ຜ່ານຢູ່ເນາະ. ຖືວ່າບຸນແລ້ວເນາະ. ຖືວ່າບຸນ ບຸນວາສະໜາຫຼາຍເລີຍ. ໂອ້ ອາຫານທຳມະຊາດ. ອາຫານສຸດຍອດເລີຍພີ່ນ້ອງ. ເອົາດັກໄວ້. ສຸດຍອດເລີຍ ຄັກໆໆ ພີ່ນ້ອງ. ອາຫານລາວຈັດ. ໂອ້ຍ ອ້າວ ອໍ ໄປກິນນຳກັນເລີຍ. ຢ່າຕິຢ່າງ. ເອົາມາ. ໄປ ໄປ ສຸດຍອດ ສຸດຍອດ ໄປ. ເຈົ້າ ຂ້າມມາບໍ່ໄດ້ເດ້. ເອີ ແມ່ນໆ. ມາເດີ ມາເດີ. ທີມງານໄປເລີຍ. ເຊົ້າເນາະ ມາກ່ອນເນາະ. ເອີ ໜ້າຈະແມ່ນລະ ເດີ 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 ມາເດີ ມາເດີ. ໃຊ້ສາວນັ້ນເດ້ ສາວພອຍເດ້. ສາວພອຍມາເດີ. ແຕ່ງຜ້າຂາວແລ້ວເຈົ້າຂອງເຮືອນໄລ່ອອກ. ສາວພອຍ. ທີມງານເພິ່ນນີ້. ໂອ້ ສະຫວັດດີຄັບ ສະຫວັດດີຄັບ. ສະບາຍດີເດີ ສະບາຍດີ ບ່າວຄອນ. ເອີ ບ່າວຄຳ ບ່າວຄຳ ອາລັບໄປເດີ. ເອີ ເພາະວ່າເພິ່ນນີ້ບໍ່ມັກອາບນ້ຳນະ. ແມ່ນໆໆ. ອາຫານແຊບ. ເດີ ກິນເຂົ້ານຳກັນເດີ. ມາ ມາໆ ພີ່ນ້ອງມາ FC ຢູ່ໃກ້ຢູ່ໄກ ມາ ມາ. ຢູ່ໃສກໍໄດ້ ມາກິນນຳກັນ ມາແອມໆນຳກັນ. ຖືກແລ້ວ ເກືອບກ່ອນ ອຶ້ງເລີຍວ່າຊັ້ນ. ເອົ້າ ພີ່ນ້ອງ ມາ ມາ ພີ່ນ້ອງມາ. ເອີ ແອມເນາະ ຕົ້ມໄກ່ໃສ່ ຄືບໍ່ເຫັນ ຕົ້ມໄກ່ໃສ່ໝໍ້. ບໍ່ເຫັນ. ຮະ? ບໍ່ເຫັນກໍເຫັນນີ້ລະ. ຂໍໂທດ ຄ່ຳຄືນກາງຄືນ. ຂໍໂທດຂໍອະໄພເດີ. ນ້ອງຈະບໍ່ກິນບໍ່? ກໍເອົາຕອນເດີພີ່ນ້ອງ. ຂ້ອຍບໍ່ ຕອນກໍເອົາຕອນໃຫຍ່ນັ້ນລະ. ຕອນເນາະ. ເອົາໃຫ້ເຈົ້າຊະ ເອົາຕອນໃຫຍ່ເອົາ. ໄປ ມີສອງລະບົບ. ກິນໄດ້ແຕ່ຕອນເນາະ. ເຈົ້າ ແຈ່ວສອງລະບົບຫວາ? ນ້ຳໃບ ກໍປ່ຽນໃຫ້ກັນເນາະ. ແຈ່ວມີສອງລະບົບ. ແຈ່ວມີສອງລະບົບ. ກະດຳກະແດງ ກະຂຽວ ເນາະ ນັ້ນລະ. ຂ້ອຍແຫຼະທີ່ເປັນຢູທູບຊ່ອງດັງຢູ່ນີ້. ເອົາ ບ້າ. ເອົາ ມາ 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 ບໍ່ເຫັນໜ້າຜູ້ໜຶ່ງເນາະ ຢາມາເນາະ. ລີບໄວ້ລະ ນ້ອງບັນຊີ. ບໍ່ເຫັນນ້ອງສອງຄົນ ເຫັນແຕ່ຜູ້ດຽວຂ້ອຍ. ໂອ້ ຫາກະຕື່ນນອນພີ່ນ້ອງເອີຍ. ເອີ ມາພື້ນມາດຽວ. ຄລິບນີ້ຢ່າຫວັງເດີພີ່ນ້ອງ ຖ້າເບິ່ງປີໜ້າເດີ. 2026 ເດີ ຖ່າຍ 2025 ຖ້າເບິ່ງ 2026. ກິນເດີ ກິນເດີ ແຊບ. ເອົາມາເຈາະໝົກວຽວໆ ໃນນ້ຳຫົວທາງ. ກູຕະຫຼົກ. ຢາວໂປຣ ແຕ່ຢາກໄດ້ເດີ ແຕ່ເດີໄປກັນເກດເດີ ວ່າເຈົ້າກໍໂທເລີຍໄປເຮັດລະ ນະລົດອັນ ຕົ້ນດອກ ແຕ່ກໍເຮັດ ກັນຕົວລະ. ເກັບຜັກນີ້ ໄປຖ່າຍຫາສະໜາມຈັບກອງຄົນດຽວ. ຈັບກອງໜັກກວ່າງອງ ຕື່ນພື້ນລະແອບ. ໄດ້ເລື່ອງຈັບກອງ. ໄດ້ເລື່ອງບໍ່? ໄດ້ເລື່ອງປີໜ້າ. ເລື່ອງຫຍັງລະ? ຫື? ໄດ້ເລື່ອງຫຍັງລະ? ຈັບກອງ. ໄດ້ເລື່ອງກັບໃຜ? ຈັບກອງຫັ້ນແຫຼະ. ຈັບເອງ. ມີບັນຫາກັບໃຜ? ມີບັນຫາກັບຕົວເອງ. ມັນຄືວ່າໄດ້ເລື່ອງ ເລື່ອງ ຂະໜາດກວ່າເກີແມ່ນອາຍົງກາງຫາຈົວບັກມັນຕື່ນຕະບື. ເອົາໄວ້ບາງມື້ນະ ອັນ ເອົາເດີພີ່ນ້ອງ ນີ້ມາເກັບຜັກ ເຮົາກວກໆ ແລ້ວຈະແອນເລີຍ ຈັກມີບໍ່ 100 ບາດ ມັນກໍປຽກ. ເອົາແອນເອົາຕອນນັ້ນດີກວ່າ. ເຈົ້າກໍບອກ ບອກໄປລາວ ເອົາໄປລາວໃກ້ໆ ແລ້ວກໍພົບປະລາວ ເຮົາລືມທາງ. ແຕ່ມັນຍັງດອກມັນແຫຼະ ເໝືອນດອນເມືອງ. ໝາກນາວພີ່ບ່າວ ຢູ່ໃສໝາກນາວພີ່ບ່າວ? ເອົາມາໃສ່ແຈ່ວໜ່ອຍຕິ. ເອົາມາ ທີ່ໄດເນາະ ທີ່ໄດເຈົ້ານີ້. ໃສ່ແຈ່ວແກມໄກ່ ປັກໃສ່. ແມ່ນໝາກນາວແຕ່ວ່ານີ້ບໍ່ຈັກ. ແມ່ນ. ມີດກໍໃສ່ໄດ້ໝາກນາວ. ມີດບໍ່ຂາດເນາະ ມີດ ເຫັນບໍ່ ເຫັນບໍ່? ຕຳແຈ່ວສົ້ມແລ້ວ. ກັບໜໍ່ໄມ້. ໄປຖ່າຍຜູ້ສາວບໍ່ຈັກໜ່ອຍນີ້? ໝາກນາວລັກເອົາ. ຖ່າຍຜູ້ສາວບໍ່ຈັກໜ່ອຍນີ້? ບໍ່ນະ. ຜູ້ສາວມາວ່າຊັ້ນ ສາວຄຳກັບບ່າວຄຳເນາະ ເຂົ້າກັນເລີຍເດ້. ໃຊ່ບໍ່? ເຂົ້າກັນ ເຂົ້າກັນດີເນາະ. ຣຶກ ນີ້ວ່າກິນ ດອງໄມ້ບາດເດ້ ບາດເດ້. ມຸດນາກິນ. ເອົາບໍ່? ບໍ່ ເດ້ ໄວ ໄປແລ້ວ ຄັນຊຸມເຈົ້າໄປເນາະ. ໄວແລ້ວ ເຮົາໄປປ່ຽນຊຸດບໍ່ເຫັນ. ໄປເຖິງແລ້ວ ລາວປ່ຽນຊຸດແລ້ວ ເຫັນບໍ່? ຂ້ອຍຮູ້ສຶກວ່າຊີວິດນີ້ບໍ່ມີຫຍັງຕື່ນເຕັ້ນແລ້ວ. ກໍຢາກໄປຫຼິ້ນອີກເນາະ ຢູ່ເຮືອນເຫງົາເວີຍ. ຕ້ອງໄປເລາະແດ່ເນາະ ເລາະອອກໜ້າອອກຕາ. ຈ້າງກິນໄດ້ການ ຢາກຈະບັກ ຫຼາຍບໍ່ມີໃຜກິນດອກ. ຊຸມນີ້ເຂົາບໍ່ມັກກິນໄກ່ນະ ເຂົາມັກກິນຫຍ້າຫັ້ນນະ. ມັກກິນຫຍ້າ ກິນຜັກກິນຫຍ້າແຫຼະເນາະ. ມັນຈັ່ງຂັບຖ່າຍງ່າຍ. ມີຄົບອາຫານຫ້າໝູ່. ເອີຍ 4 ນາທີແລ້ວເດ້ 10 ນາທີຈະໜ້ອຍກະລົງແລ້ວ. ຖ້າແຕ່ກິນເຂົ້າຢ່າງດຽວເນາະ. ຫາກິນງ່າຍເນາະ. ຢູ່ຄົນດຽວບໍ່ຄິດອອກເລີຍວ່າຈະເຮັດຄລິບໃດ. ແຊບເນາະ ສີມືເຈົ້າເນາະ. ແຊບ ແຊບ ແຊບແລ້ວໃສ່ໃຈ. ຖ້າບໍ່ໃສ່ໃຈນີ້ບໍ່ແຊບເດ້. ບໍ່ແມ່ນວ່າໃສ່ແປ້ງນົວເກືອ. ໃສ່ໃຈບໍ່ແຊບເນາະ. ແປກດອກ ເຈົ້າຈັ່ງມາໄດ້ຕະຫຼອດເນາະ. ໃສ່ນ້ຳຕານຫຼາຍໂພດເນາະ ກໍເລີຍ ໃສ່ນ້ຳຕານ ເລີຍມາດຸວະ ໃສ່ນ້ຳຕານຫຼາຍ. ເອົາຢູ່ ເມືອຮອດບ້ານຈັ່ງໃດກະອີກສອງມື້ເຮົາກໍມາອີກເນາະ. ນ້ຳຕານບ້ານອາດອນນີ້ມັນຫວານກວ່ານ້ຳຕານຕະຫຼາດວ່າ. ກໍໃສ່ໃຈໃຫ້ກິນເລີຍຊະ ເດ້ ແຊບເລີຍ. ຟັງຊື່ບ້ານແລ້ວບໍ່ເປັນຕາໄປເດ້ຈັນ. ຟັງຊື່ບ້ານແລ້ວບໍ່ເປັນຕາໄປ ເນາະ. ມັນເປັນອາດອນ ມັນເປັນຄັນນະບັດນີ້. ມັນຄັນຄໍເນາະ. ພໍໄປສຳຜັດມັນນີ້ ພໍສຳຜັດອີ່ຫຼີກໍຫວານນະມັນນີ້. ຮຽບຮ້ອຍພີ່ນ້ອງເອີຍ ອາຫານແຊບໂພດຈົນຊິກ້ຽງ ອາຫານແຊບໂພດ ສີມືນ້ອງນາ ແຊບສຸດເລີຍ. ສາວນາມ ອ້າຍຊິກັບກ່ອນເດີ. ໂດຍ. ຂອບໃຈສຳລັບອາຫານແຊບໆ ຕົ້ມໄກ່ກັບເຂົ້າແຊບໆ ສ່ຳໃຈນ້ອງນາມ. ເອົາ ພີ່ນ້ອງ ບ່າວໄທກະຊິຂໍປິດຄລິບເລີຍເນາະພີ່ນ້ອງເນາະ. ຝາກ FC ກົດໄລກົດແຊ ກົດຕິດຕາມທາງຊ່ອງຢູທູບບ່າວຜູ້ໄທແດ່ເດີພີ່ນ້ອງເດີ ແລ້ວກະຕິດຕາມນ້ອງນີ້ແຫຼະ ຜົນງານຂອງນ້ອງນາມ ສາວງາມໃນໝູ່ບ້ານພີ່ນ້ອງ. ສາວງາມເທົ່າຂ້າງບ້ານ. ເຈີກັນຄລິບໜ້າເດີພໍ່ແມ່ພີ່ນ້ອງເນາະ. ສຳລັບຄລິບນີ້ ບ່າວໄທຂໍປິດຄລິບເລີຍ ບາຍບາຍ FC ເດີ.